ບໍ່ມາບໍ່ຮູ້ນຳເຮົາວ່າໃຊ້ຈ່າຍຫຼາຍສ່ຳໃດ. ກໍຂອບໃຈສຳລັບຄອມເມັນນີ້ເນາະ. ປະໂຫຍກນີ້ເປັນຄວາມຈິງເລີຍທຸກຄົນ, ກໍແມ່ນຄວາມຕາມທີ່ລາວວ່ານັ້ນແຫຼະເນາະ. ໃຜບໍ່ໄດ້ມາກໍບໍ່ຮູ້ນຳເຮົາວ່າໃຊ້ຈ່າຍຫຼາຍປານໃດໃນແຕ່ລະມື້. ທຸກຄົນສັງເກດບໍ່ ຕອນທີ່ເຮົາເມືອບ້ານ ຫຼືວ່າກັບບ້ານໄປນີ້ ກໍຊິມີຄົນມາຖາມ ໂດຍສະເພາະປ້າຂ້າງບ້ານນີ້ແຫຼະ. ເຮົາເມືອບ້ານນີ້ ເຮົາກໍຊິພາຍກະເປົາແຫຼະເນາະ ແລ້ວກໍຖືເຂົ້າຂອງມາຝາກຄົນທາງບ້ານແດ່. ເພິ່ນກໍຊິມາຖາມແຫຼະເນາະ ເພິ່ນເຫັນເຮົາພາຍກະເປົາໃຫຍ່ເດ້. ພາຍກະເປົາໃຫຍ່ແທ້ວ່າ ໄປເຮັດງານຢູ່ກຸງເທບກຸງໄທ ຄືຊິໄດ້ເງິນຫຼາຍເນາະ. ຄືຄຳຖາມນີ້ຂ້ອຍຊິເຈີຫຼາຍທີ່ສຸດເລີຍ ເວລາທີ່ຂ້ອຍເດີນທາງກັບບ້ານ. ຄືຂ້ອຍຢາກບອກວ່າ ການທີ່ເຮົາມາທຳງານຢູ່ປະເທດໄທນີ້ ມັນບໍ່ໄດ້ເງິນຫຼາຍປານນັ້ນໃດ. ຄືສົມມຸດວ່າເຮົາທຳງານເດືອນລະ 20,000 ແມ່ນເຮົາຊິໄດ້ເກັບເດືອນລະ 20,000 ເລີຍໃດ. ຫຼັງຈາກທີ່ສິ້ນເດືອນມາ ຫຼືວ່າໄດ້ເງິນເດືອນມານີ້ ມັນກໍມີຄ່າໃຊ້ຈ່າຍຫຼາຍຢ່າງ ທັງຄ່າຫ້ອງ ຄ່ານ້ຳ ຄ່າໄຟ ຄ່າກິນ ຄ່າຢູ່ອີກ ແລ້ວກໍມີຄ່າເຂົ້າຂອງເຄື່ອງໃຊ້ໃນແຕ່ລະເດືອນ. ບາງຄົນກໍບໍ່ເຂົ້າໃຈດອກເນາະວ່າ ການມາໃຊ້ຊີວິດໃນເມືອງໄທນີ້ມັນລຳບາກສ່ຳໃດ. ຫ້ອງກໍຕ້ອງໄດ້ເຊົ່າ ເຂົ້າກໍຕ້ອງໄດ້ຊື້. ມັນແຕກຕ່າງຈາກການໃຊ້ຊີວິດຢູ່ບ້ານເຮົາຫຼາຍໃດ. ແມ່ນຢູ່ວ່າຄົນທີ່ມາທຳງານຢູ່ປະເທດໄທນີ້ຊິມີເງິນຫຼາຍກວ່າຄົນທີ່ຢູ່ບ້ານ, ແຕ່ມັນກໍບໍ່ສະເໝີໄປເນາະ, ໂດຍສະເພາະຄົນທີ່ມີພາລະໜ້າທີ່ນີ້ກໍຊິເກັບເງິນບໍ່ຄ່ອຍໄດ້, ແຕ່ຄົນທີ່ວ່າບໍ່ມີພາລະຫຼາຍນີ້ກໍຊິເກັບເງິນໄດ້ໄວ. ຄືຂ້ອຍບໍ່ເຂົ້າໃຈວ່າເປັນຫຍັງເຂົາຕ້ອງຄິດວ່າ ການທີ່ເຮົາມາທຳງານຢູ່ປະເທດໄທນີ້ຕ້ອງໄດ້ເງິນຫຼາຍ. ການທີ່ວ່າມາຫາເງິນນີ້ບໍ່ແມ່ນວ່າເກັບໃສ່ກະຕ່າແລ້ວຊິຫາບເມືອບ້ານໂລດ, ອັນນີ້ກໍບໍ່ແມ່ນເດ້ເນາະ. ຄືຂ້ອຍທຳງານໄດ້ເງິນເດືອນໝື່ນກວ່ານີ້ ສິ້ນເດືອນມາຫັກຫັ້ນຫັກນີ້ກໍຊິເຫຼືອເກັບດອກປະມານ 4-5 ພັນ. ຄັນຊິເກັບໄປຫຼາຍກວ່ານີ້ກໍຄືຊິເປັນໄປບໍ່ໄດ້ເນາະ, ເພາະວ່າແຕ່ລະເດືອນມານີ້ມັນຄ່າໃຊ້ຈ່າຍຫຼາຍອີ່ຫຼີ. ແຕ່ວ່າຄົນທີ່ເກັບໄດ້ຫຼາຍນີ້ກໍດີໃຈນຳເນາະ, ເຜົ່າເກັບເງິນເກັບຄຳເມືອສ້າງອະນາຄົດຢູ່ບ້ານເຮົາ. ໄດ້ເກັບໜ້ອຍຄືເຮົານີ້ກໍຕ້ອງສູ້ຕໍ່ໄປເນາະ. ຂ້ອຍເຊື່ອວ່າສັກມື້ໜຶ່ງມັນຕ້ອງເປັນມື້ຂອງເຮົາແຫຼະ. ເກັບຫ້າເກັບ 10 ກໍດີກວ່າບໍ່ມີເກັບເລີຍ. ຫາອີກ 10 ປີເມືອໜ້ານີ້ຊິບໍ່ມີຄືເຂົາບໍ່? ຄັນວ່າຊິບໍ່ໄດ້ບໍ່ມີຄືເຂົາອີ່ຫຼີ ກໍພໍຢູ່ພໍກິນນີ້ກໍສ່ຳນີ້ກໍພໍແຫຼະເນາະ. ອະນາຄົດຂ້າງໜ້າຊິເປັນຈັ່ງໃດກໍຊ່າງເນາະ, ເຮັດມື້ນີ້ໃຫ້ດີທີ່ສຸດ. ທຸກສິ່ງທຸກຢ່າງມັນບໍ່ເໜືອຄວາມພະຍາຍາມຂອງເຮົາດອກ. ຈັ່ງໃດກໍຂໍເປັນກຳລັງໃຈໃຫ້ຄົນລາວທຸກຄົນເດີ ທີ່ວ່າມາທຳງານຢູ່ໃນປະເທດໄທ.